4 ໂມງ ຢ່າບອກໄປເດີ ນາຍມົນ. ຜູ້ສາວລົງອາບນ້ຳ ໂອ້ຍ ນີ້ ຕອນແລງທຸກຄົນເອີຍ. ເອົາ ສະບາຍດີທຸກຄົນເອີຍ ສະບາຍດີຕອນແລງຄືເກົ່າໄດ໋ທຸກຄົນ. ຕອນນີ້ອ້າຍເຄກໍໄດ້ເດີນທາງນະ ຄືເກົ່າທຸກຄົນເອີຍ. ໃນລະຫວ່າງການເດີນທາງ ອ້າຍເຄຈະບໍ່ໄດ້ຖ່າຍດອກ ເພາະວ່າຍາກນະ ຊ່ວງນີ້ມີຂີ້ຕົມມີຫຍັງ ຂັບມືດຽວມັນກະບໍ່ໄຫວນະທຸກຄົນນະ. ວິດີໂອນີ້ອ້າຍເຄຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານໃນຍາມຕອນແລງຄືເກົ່ານະ. ເປັນໝູ່ບ້ານໜ້າຫົວນ້ຳ ເມືອງເຊໂປນ ແຂວງສະຫວັນນະເຂດນະ. ເປັນໝູ່ບ້ານຢູ່ໃນເຂດຊົນນະບົດທີ່ໃຫຍ່ນະ ເປັນໝູ່ບ້ານທີ່ໃຫຍ່ທີ່ກວ້າງ ຢູ່ຕິດສາຍເຊເມືອງຮຽງ. ຕອນນີ້ອ້າຍເຄກໍໄດ້ມາຮອດໝູ່ບ້ານແລ້ວໄດ໋ທຸກຄົນ ມາຈອດປະມໍເຕີໄຊໄວ້ຈຸດນັ້ນນະ. ນີ້ແຫຼະ ຕອນນີ້ເຂົາເຈົ້າກະໄລ່ງົວໄລ່ຄວາຍມາເຖິງໝູ່ບ້ານແລ້ວນະທຸກຄົນ. ອັນນີ້ຄືຄວາຍເຂົາເຈົ້າໄດ້ຜູກໄວ້ນະທຸກຄົນ. ເຂົາເຈົ້າແກ່ໃນຕອນ 9 ໂມງເຊົ້າ ມາຮອດອັນປະມານ 3 ໂມງ ຕອນນີ້ນະ 15 ໂມງແລ້ວເຂົາເຈົ້າມາຜູກ ພັກຜ່ອນໃນການກິນຫຍ້າ ມື້ອື່ນຈຶ່ງໄດ້ກິນຕໍ່ນະ. ອ້າຍເຄກໍເຄີຍລ້ຽງຄວາຍແລ້ວທຸກຄົນເນ. ມາຮັບຊົມວິຖີຊີວິດໃນຍາມຕອນແລງທຸກຄົນເອີຍ. ອັນນີ້ຄືໝໍ້ເຂົ້າຕົ້ມໜໍ່ໄມ້ ໜໍ່ໄມ້ຂາຍຫັ້ນແຫຼະທຸກຄົນ ໜໍ່ໄມ້ແຫ້ງນະ. ຕອນນີ້ເຂົາເຈົ້າກຳລັງຕົ້ມ ຕອນນີ້ເຂົາເຈົ້າຕົ້ມແລ້ວ ແລ້ວເຂົາເຈົ້າຈະບໍ່ມີເວລາໄປຫາໜໍ່ໄມ້ ກໍເລີຍແບບວ່າອັນນີ້ ນັ້ນເດ້ ເຂົາເຈົ້າ ຫຼານໆເພິ່ນກຳລັງ ເພາະວ່າໄດ້ຮອດຕອນແລງ ເຂົາເຈົ້າຈະມາກະກຽມ ອັນ ໃນຮອດຕອນເຊົ້າກໍຈະ ຢຽວ ຢຽວ ຢຽວແນະເມຍ ຢຽວ. ຖ້າຕອນເຊົ້ານະ ເຂົາເຈົ້າເອົາອອກ ຕອນແລງລະເຂົາເຈົ້າເອົາເຂົ້າໃສ່ຄືເກົ່າ ໃສ່ເປົານະ ເຂົາເຈົ້າຕາກໃຫ້ມັນແຫ້ງ ບໍ່ມີຟືນ ບໍ່ມີໄຟນະທຸກຄົນ. ຖ້າວ່າມີຟືນຫຼາຍໆ ແລ້ວເຂົາເຈົ້າຈະຕາກໄຟຫັ້ນແຫຼະນະທຸກຄົນເອີຍ. ໂອ້ ມົດແດງ. ອັນນີ້ເປັນສວນ ໂອ້ ຫຍ້າຮົກຂະໜາດເລີຍ. ນີ້ທຸກຄົນເອີຍ ຮົກຂະໜາດເລີຍ. ໝາກຫຸ່ງກໍເລີ່ມສຸກແລ້ວໄດ໋ຊ່ວງນີ້. ຜັກເສີມ ໂອ້ ນັ້ນໆໆໆ ນັ້ນແມ່ນຜັກເສີມ ຜັກເສີມກຳລັງອອກງາມຢູ່ ກຳລັງ ມົດກັດ ກຳລັງອອກດອກງາມຢູ່. ນີ້ຄືຟືນນະ ເຂົາເຈົ້າຫາໄວ້ ສຳບາຍ ຫາຟືນຫາໄຟ. ແຖວນີ້ກໍບໍ່ໄດ້ອັນກ່ຽວກັບຖ່ານນະ ຖ້າບ້ານອື່ນນະ ກ່ຽວກັບຖ່ານກັບການດັງໄຟ ເຮັດຢູ່ເຮັດກິນ ແຕ່ວ່າບ້ານນີ້ຄືກັນເລີຍກັບໝູ່ບ້ານອ້າຍເຄ ບໍ່ກ່ຽວກັບຖ່ານກັບຫຍັງ. ໝາກລຳໄຍ ລຳໄຍກຳລັງເລີຍຕອນນີ້. ມາບ້ານໃດກໍຕ້ອງໄດ້ເຫັນ ຖ້າໃຜມີກົກລຳໄຍກໍຕ້ອງໄດ້ເຫັນໝາກມັນເດີທຸກຄົນເດີ. ແໝ ຮະ ເຈົ້າກັບມາແຕ່ໄຮ່ແຕ່ສວນນັ້ນແຫຼະ. ຢຽວ ຢຽວລະນີ້ ມາແມ່ ເອົາ ຢຽວ. ຜັກບົວກໍມັນຈະເລີ່ມຫ່ຽວເລີ່ມຫຍັງແລ້ວນະ ນີ້ ທຸກຄົນ. ເອົາ ເອົາ ເຂົາເຮັດອີ່ຫຍັງເນາະທາງພຸ້ນ ຄວັນຕວດໆຢູ່. ຖ້າວ່າເຂົາປີ້ງອາຫານປີ້ງຫຍັງກໍຊິມາກິນເດ້. ຢູ່ເຮືອນຫຼັງນັ້ນອາດຈະ ເຂົາເຈົ້າເຄີຍປີ້ງຈາມປີ້ງຫຍັງທຸກຄົນ. ມາແຕ່ໄຮ່ແຕ່ສວນນະຊ່ວງນີ້ ເຂົາເຈົ້າຜູ້ລ້ຽງງົວລ້ຽງຄວາຍກໍກັບມາແຕ່ດົງແຕ່ປ່າແລ້ວເດີທຸກຄົນ. ກໍໄລ່ງົວ ໄລ່ງົວໄລ່ຫຍັງ. ຈຸດນີ້ມັນຈະແມ່ນຈຸດເກົ່າຈຸດເດີມທຸກຄົນເດ້ນະ. ມາແຕ່ລະເທື່ອກໍຕ້ອງມາຈຸດນີ້ ທີ່ພາດບໍ່ໄດ້ຈຸດນີ້ເລີຍ. ເຈົ້າກັບມາແຕ່ໄຮ່ແຕ່ສວນແລ້ວ ອ້າຍເຄຊິຍ່າງໄປອ້ອມໆຈຸດນັ້ນນະທຸກຄົນເອີຍ ທຸກຄົນເອີຍ. ຫັ້ນແຫຼະ ເປັດໄກ່ກໍຈະຫາ ເພາະວ່າມັນມີນ້ຳອັ່ງນ້ຳຂັງໄວ້ແຖວນີ້ ຊ່ວງລະດູຝົນນະ ເປັດໄກ່ຈະຫາອາຫານ ຫາເຫຍື່ອຫາຫຍັງກໍຕ້ອງໄດ້ດຸດຫາແຖວນີ້ແຫຼະ. ທຸກຄົນສັງເກດເປັດ ຕ້ອງໄດ້ດຸດຫາເຫຍື່ອຢູ່ພື້ນນ້ຳນະ ມັນດຸດຫາເຫຍື່ອຢູ່ພື້ນນ້ຳເດ້ທຸກຄົນ. ໝູ່ບ້ານເຂົາເຈົ້ານີ້ມີນ້ຳກິນແລ້ວຕອນນີ້ນະ ເພາະວ່າເຂົາເຈົ້າເຮັດແທງນ້ຳ ແຕ່ວ່າເຂົາເຈົ້າອາບແລ້ວຕ້ອງໄດ້ໄປອາບນ້ຳເຊຄືເກົ່າເດ້ທຸກຄົນເອີຍ. ຮະ ຕອນນີ້ກໍຊິເລາະບ້ານເລີຍທຸກຄົນເອີຍ. ເຂົາເຈົ້າເຕະກະຕໍດີດຫູ ຖ້າໃຜທີ່ຫຼຸບກໍຕ້ອງໄປດີດຫູຜູ້ນັ້ນທຸກຄົນ. ຮະ ມາຢູ່ມຸມນີ້ນະ ງົວຄວາຍກໍກຳລັງກິນຫຍ້າເລີຍຕອນນີ້. ງົວດອກທຸກຄົນເອີຍ ຄວາຍບໍ່ມີ ມີແຕ່ງົວ ກຳລັງກິນຫຍ້າຕິງໆ ຕິງໆ ຢູ່. 4 ໂມງ ເຈົ້າຂອງເພິ່ນຍັງບໍ່ທັນໄດ້ຜູກ. ເອົາເລີຍ ດຽວລອດຊະໂລະເນາະແກ ບ່າ ເລື່ອງໝູກະແກງກູເຮີມລົດ. ບັນຍາກາດກາງໝູ່ບ້ານ ມາເບິ່ງງົວກິນຫຍ້າ ໂອ້ ຄັກແຮງ. ເອົາເລີຍ ຈ້າເລີຍ ຄັກຫຼາຍ. ນີ້ແຫຼະເຈົ້າຂອງງົວ ຕຸ້ມ ເຈົ້າຂອງງົວ ແຕ່ລະຄົນລ້ຽງງົວພັກຜ່ອນ ຕອນແລງກໍຕ້ອງໄດ້ໄປອອກກຳລັງກາຍໄວ້ນີ້ແຫຼະ ເຕະກະຕໍນີ້ແຫຼະທຸກຄົນ. ບາງຄົນກໍຈະຖືເຊືອກໄປນຳ ດຶງເຊືອກເຂົ້າໄປ ຖືເຊືອກ ທຸກຄົນ ບາງໂຕນະ ບໍ່ແມ່ນບາງຄົນນະ. ຕ້ອງໄດ້ຂໍໂທດທຸກຄົນເລີຍ ການເວົ້າກະ ອ້າຍເຄກໍບໍ່ຄ່ອຍເກັ່ງເວົ້າລາວນະ ເວົ້າກະອັນຫຼົງໆລືມໆນີ້ແຫຼະ ເວົ້າແບບບໍ່ຄ່ອຍໄດ້ຮູ້ຈັກພາສາຫຼາຍດອກ ພາສາລາວ ແຕ່ກະຈະພະຍາຍາມເວົ້າໃຫ້ທຸກຄົນໄດ້ຮູ້ນະ ທຸກຄົນເອີຍ. ເອົາໄປຢັດເດີພຸ້ນແຫຼະນີ້. ເຂົາເຈົ້າຈະໄປຕັກນ້ຳ. ເອົາ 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 ໄປ ໄປ ໄປ. ຮູ້ຈັກຊ່ວຍວຽກແມ່ ຮູ້ຈັກຊ່ວຍວຽກຄອບຄົວທຸກຄົນເດີ. ຖືກະຕຸກຖືຫຍັງໄປ ໄປພຸ້ນແຫຼະ. ຄຶ້ມໆຢູ່ເດ້ທຸກຄົນ ທາງພຸ້ນອາດຈະແມ່ນຝົນຕົກນະ ຄຶ້ມຢູ່. ບໍ່ຄວນພາດຈຸດນີ້ກະ ໝູ່ບ້ານນີ້ກະມີແຕ່ໄປເບິ່ງເຂົາເຈົ້າເຕະກະຕໍຫັ້ນແຫຼະ ບໍ່ຄວນພາດເລີຍໂຕນັ້ນ. ຕອນແລງເຂົາເຈົ້າມາຊ້ອມ ມາຝຶກ ມາອອກກຳລັງກາຍຈຸດນັ້ນ. ອາຍາວ ໂອ້ຍ. ເອົາມາເຕະບໍ່? ເທີ ປຸ້ມ ເຂົາເຈົ້າເຕະຕໍ່. ເອົາເລີຍ ເຕະເລີຍ ກໍຕໍ່ຕໍ່ໄປ. ເບິ່ງເຂົາເຈົ້າເຕະຕໍ່ຄືເກົ່າ. ມາ ເກືອບງາມແລ້ວບາດນີ້. ມາເບິ່ງເອື້ອຍເພິ່ນເຮັດໜໍ່ໄມ້ກ່ອນ. ມາເບິ່ງຢູ່ຈຸດນີ້ແຫຼະທຸກຄົນ ຈຸດເກົ່ານະ. ຕ້ອງໄດ້ປະສົນໄພກັບບໍ່ໄດ້ມີເສັ້ນທາງ. ຕຸ້ມ ໄປໄດ້ເປັດອະບັງນະ. ເອົາ ປະຕູຣາທຸກຄົນ. ຮ້ານທົ່ວອີກບໍ່? ຈີນເຈີ ເດຊຳ ເຊໂລເຈເຈ ແຕ່ມາໄງເຊໂລເຈ. ໂລ ໂລ 90 ອອກໄປໂລ 100,000 ດ້ວຍ. ແມ່ນຫຼື ບໍ່ເຮັດໜຶ່ງໄປໂລ 80 ບໍ່ ຢວນເຈິງ ປະມານນີ້. ໄດ້ເອົາລະ ປະມານເຕະ ເອົາວຽກບໍ່? ເອົາວຽກກະເບະ. ມາ ມາ ມາ. ອ້າຍອອດໂຮງໝໍ ມາແຕ່ບົນນາກີຢູ່ ແຕ່ບົນໄກຢູ່. ບໍ່ ນີ້ແມ່ລົງຕິກຕັອກ ມັນມາລົງຢູທູບ ທີ່ເລື່ອງມານຳກ່ອນ ອາແມັດເອດ ນູເດນະ ອາແມັດ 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 ແມ່ອາແມັດ. 4 ໂມງ ຢ່າປອງເພື່ອເດີ ນາຍມົນ. ເຕະເດີ. ໂບ້ ສຽງກຶມຂະໜາດ. ອ້າວ ໜັງກາມີຍາວະນີ້. ບໍ່ຄວນພາດ ກໍຕ້ອງມາເບິ່ງເຂົາເຈົ້າເຕະກະຕໍນີ້ແຫຼະ ໃນຍາມຕອນແລງທຸກຄົນ. ໂອ້ຍ ເກືອບ ເກືອບໄກເຮີ້ຍ. ກຳລັງໂຊລາຍເລີຍ. ໝົດເວລາແລ້ວ. ຢ່າຍົງທາງໜ້າ. ຕອນນີ້ກໍຄ່ຳລົງ ຄ່ຳລົງແລ້ວທຸກຄົນ 17 ໂມງກັບ 2 ນາທີແລ້ວທຸກຄົນນະ. ອ້າຍເຄມານັ່ງຢູ່ຈຸດນີ້ທຸກຄົນເອີຍ ເປັນຈຸດທີ່ອ້າຍເຄເຄີຍໄດ້ພັກນະ. ທາງພຸ້ນແມ່ນນ້ຳເຊ ພາກພຸ້ນແມ່ນພາກໝູ່ບ້ານຊົນເຜົ່າຜູ້ໄທນະ. ອ້າຍເຄບໍ່ເຄີຍມາເລີຍໝູ່ບ້ານນັ້ນນະທຸກຄົນ. ອັນນີ້ຄືງົວຄວາຍເຂົາເຈົ້າໄດ້ຜູກໄດ້ມັດໄວ້ນະ ຮອດໂມງຮອດເວລາເຂົາເຈົ້າກໍຕ້ອງໄດ້ຜູກມັດໄວ້ບ່ອນຫຼັກແບບນີ້ແຫຼະ. ແຕ່ວ່າປົກກະຕິນະ ມັນຕ້ອງມີຄອກ ແຕ່ວ່າເຂົາເຈົ້ານີ້ຈະບໍ່ໄດ້ເຮັດຄອກ ກໍເລີຍເຂົາເຈົ້າມັດໄວ້ແບບນີ້. ຖ້າວ່າຝົນຕົກ ຝົນອາດຈະຮ່ຳນະ ຄວາຍເຂົາເຈົ້າ. ໂອ້ ກຳລັງຄຶກຄື້ນເລີຍຕອນນີ້. ເຂົາເຈົ້າກຳລັງເຕະຕໍ່ເລີຍ. ຊີ້ມັນຈະຢາ. ຜູ້ສາວລົງອາບນ້ຳ ໂອ້ຍ ນີ້ ວ້າວ ນ້ອງເພິ່ນໄປຜູ້ດຽວເດ້ທຸກຄົນ. ຜ່ານໄປຫຼາຍນາທີໄດ໋ທຸກຄົນນະ. ບັນຍາກາດກໍເລີ່ມມືດໆຄຶມໆ ຝົນກໍເລີ່ມຊິຕົກຊິຫຍັງແລ້ວທຸກຄົນ. ດຽວງົວຄວາຍເຂົາເຈົ້າກໍຈະໄດ້ຜູກ ແລະ ອີກຢ່າງອ້າຍເຄກໍຈະຢູ່ມຸມເກົ່າມຸມເດີມນະ. ສ່ວນໝູ່ບ້ານກວ້າງ ສ່ວນພາກພຸ້ນນະ ອ້າຍເຄບໍ່ຄ່ອຍຈະໄປປານໃດເດ້ທຸກຄົນນະ ພາກເບື້ອງນັ້ນ ກໍເພາະວ່າຄົນເຂົາເຈົ້າອາດຈະບໍ່ເຄີຍເຫັນອ້າຍເຄ ເຂົາຈະເບິ່ງຈະຖາມຫຍັງນັ້ນນີ້ ກໍເລີຍບໍ່ຢາກໄປທຸກຄົນ. ໂອ້ ຈ້າ ເຈີ ເພິ່ນເລະກໍຊ່ວຍໃຫ້ເບະເພິ່ນນີ້ອາບໍ່ ປະກໍ ໂອ້ ເບະເລີຍບໍ່ ເບະເລີຍ. ເອີ ເອົາ ເອົາ ເຂົາເຈົ້າໄປເຮັດໄຮ່ ເອີ ເຮັດໄຮ່ຢູ່ພູ ເອີ ເອີ ເຮັດໄຮ່ຢູ່ພູ ແລ້ວເຂົາເຈົ້າບໍ່ຄ່ອຍຈະເມືອ ອາຍເພິ່ນນະ ອາຍອ້າຍເຄຫັ້ນລະທຸກຄົນ. ທຸກຄົນເອີຍ ຕອນນີ້ກໍໄດ້ຄ່ຳແລ້ວເດ້ທຸກຄົນ ຄ່ຳມືດຕື່ນຕາ ກໍຍັງບໍ່ໄດ້ມືດປານໃດ. ເດັກນ້ອຍກຳລັງຂີ່ເປະຂີ່ອູ່ອີ່ຫຍັງ ຕີດລົດມໍເຕີໄຊ ອຸ ມັນກະຕິດຍາກເດ້ທຸກຄົນເອີຍ. ອີ່ຫ່າງຄູ່ໃຈຂອງອ້າຍເຄນະ. ມາ ບາດນີ້ລຸຍບັນຍາກາດໃນລະຫວ່າງທາງ. ໂອ້ຍ ແບ້ອີ່ຫຍັງກະຈະເຂົ້າຄອກເຂົ້າຫຍັງເລີຍທຸກຄົນ. ລຸຍບັນຍາກາດໃນລະຫວ່າງທາງນະທຸກຄົນ. ມັນເປັນບ່ອນເກົ່າບ່ອນເດີມ ແຕ່ວ່າໃນຊ່ວງລະດູນີ້ທຸກຄົນອາດຈະເຫັນອັນນ່າ ອາດຈະເຫັນແບບອັນດິນສີຂຽວ ເພາະວ່າຫຍ້າມັນອອກ ກໍເລີຍມັນອອກເປັນສີຂຽວທຸກຄົນ. ດຽວ ໝ່ອງເກົ່າໝ່ອງເດີມທຸກຄົນເອີຍ ຮະ ນີ້ແຫຼະ. ໄປສ່ຳອ້າຍເຄໄປໄດ້ຫັ້ນແຫຼະທຸກຄົນ. ມັນກະຍາກແດ່ໜ້ອຍໜຶ່ງຈຸດນີ້ນະ ຍາກ. ໂອ້ ເຮົາຂັບມືດຽວທຸກຄົນ ມືໜຶ່ງຈັບກ້ອງ ມືໜຶ່ງຈັບກ້ອງ ມືໜຶ່ງຂັບລົດ ແຕ່ກະພໍໄດ້ໃຫ້ທຸກຄົນໄດ້ເບິ່ງໄດ້ນະ. ສິ່ງທີ່ຍາກທີ່ສຸດຄືຈຸດຫ້ວຍນັ້ນແຫຼະທຸກຄົນເອີຍ. ຖ້າວ່າຝົນຕົກນີ້ ເຮົາຕ້ອງໄດ້ປະມໍເຕີໄຊຢູ່ເບື້ອງນີ້ເລີຍ ປະຢູ່ບ້ານເຂົາເຈົ້ານີ້ເລີຍ. ແຕ່ຖ້າຝົນບໍ່ໄດ້ຕົກ ເຮົາກໍຕ້ອງຂີ່ເມືອເຮືອນເມືອບ້ານໄດ້ທຸກຄົນ. ຜ່ານໄປຈຸດຫ້ວຍຈຸດນັ້ນແລ້ວນະທຸກຄົນ. ອ້າຍເຄຈະຖ່າຍໃຫ້ທຸກຄົນໄດ້ເບິ່ງບໍ່ໄດ້ດອກ ຢູ່ຈຸດນັ້ນນະ ມັນຍາກເລີຍ ຂີ້ຕົມຫຼາຍທຸກຄົນ. ຕອນນີ້ກຳລັງເດີນທາງໃນຍາມຕອນແລງ 16 ໂມງແລ້ວ 18 ໂມງທຸກຄົນເອີຍ 6 ໂມງ. ຕາເວັນກະເລີ່ມຕົກດິນແລ້ວໄດ໋. ຢູ່ນີ້ເຂົາເຈົ້າຍັງບໍ່ໄດ້ໄຖນາເດ້. ທາງປີລຸງຕຸງນັງທຸກຄົນເອີຍ ຍາກທີ່ສຸດເລີຍສຳລັບເສັ້ນທາງ. ຮົາຕ້ອງໄດ້ຂີ່ລົດບໍ່ໄດ້ເດ້ ມືດຽວບໍ່ໄດ້ຢູ່ດີທຸກຄົນ ຕ້ອງໄດ້ປິດກ້ອງກ່ອນ. ເອົ້າ ນີ້ແຫຼະທຸກຄົນເອີຍ ບັນຍາກາດໃນລະຫວ່າງທາງຢ່າງທີ່ທຸກຄົນໄດ້ເຫັນນະທຸກຄົນເອີຍ. ຖ້າວ່າຍາມກາງຄືນນະ ມັນອາດຈະມີຂຽດແຖວນີ້ ຫຼືວ່າກົບນ້ອຍແຖວນີ້ນະ ມັນເປັນນ້ຳອັ່ງໃນລະຫວ່າງທາງ. ຖ້າວ່າຂີ່ລົດໄຖກໍອາດຈະງ່າຍຢູ່ເດ້ ຂັບເລັ່ງໄປເລກ 3 ເລີຍ ແຕ່ວ່າລົດຈັກນີ້ມັນກໍຕ້ອງໃຊ້ສອງມືນະທຸກຄົນ ມືດຽວກໍຈະບໍ່ໄຫວທຸກຄົນນະ. ໂອ້ ຕອນນີ້ກະ 18 ໂມງນະທຸກຄົນ. ໂອ້ ຕາເວັນນະ ຢູ່ທາງພຸ້ນ. ອ່ະ ທຸກຄົນເອີຍ.